ຢ່າງ ຈີນໄດ້ປະໂຫຍດຄືກັນ. ຈີນໄດ້ປະໂຫຍດ ແລະ ອາເມລິກາໄດ້ປະໂຫຍດ. ຈີນຕ້ອງການຫຍັງ? ຕ້ອງການເທັກໂນໂລຢີ ເທັກໂນໂລຢີລະດັບສູງ. ຈີນຕ້ອງການຫຍັງລະ? ຕ້ອງການ ຂອງຈີນມີແຕ່ຂອງປານກາງ ຫຼື ຕ່ຳລົງມາ, ຕ່ຳເກຣດລົງມາ. ແຕ່ເອັນວີເດຍຂອງອາເມລິກາມັນສຸດຍອດ. ອີລອນ ມັສ ກໍໄປ 17 ກະຊວງໃຫຍ່ໆ 17 ລະດັບມະຫາເສດຖີ ມະຫາເສດຖີຂອງໂລກ ຢຽບປະເທດໃດປະເທດນັ້ນກະເດື່ອງ. ບໍ່ແມ່ນເສດຖີທຳມະດາເດ້, ຢຽບປະເທດໃດປະເທດນັ້ນກະເດື່ອງ. ຢຽບປະເທດຈີນ ແມ້ແຕ່ເກີບເຂົາຢຽບຊື່ໆ ກໍໄດ້ປະໂຫຍດແລ້ວ. ເຫັນບໍ່ລະ? ພໍ່ໃຫຍ່ທຣຳກໍເປັນມະຫາເສດຖີ, ອີລອນ ມັສ ກໍເປັນມະຫາເສດຖີ. ຄົນທີ່ໄປນຳນັ້ນກໍລ້ວນແລ້ວແຕ່ມະຫາເສດຖີ. ບໍລິສັດ 17 ບໍລິສັດໃຫຍ່ໆ, ໃນ 17 ບໍລິສັດໃຫຍ່ນະ ມັນຄົນຫຼາຍປານໃດ? ຂ້າພະເຈົ້າວ່າເປັນພັນ. 17 ບໍລິສັດນັ້ນໄປລວມກັນເປັນພັນ, ໄປຕຽມການໄວ້ກ່ອນ, ຕຽມການຢູ່ເມືອງຈີນໄວ້ກ່ອນຫຼາຍເດືອນ, ກ່ອນຊິໄປພົບກັນ ປະຊຸມກັນຢູ່ເກົາຫຼີໃຕ້. ສະກັອດ ເບເຊັນ ປະຊຸມກັນກັບລັດຖະມົນຕີເສດຖະກິດຂອງຈີນກ່ອນແລ້ວ, ຕົກລົງກັນເບິດແລ້ວ. ໂດນັລ ທຣຳ ໂອເຄເບິດແລ້ວ ຈັ່ງຄ່ອຍໄປເຊັນ ພີ່ນ້ອງ. ບໍ່ແມ່ນເຂົາໄປແລ້ວເຂົາເຈລະຈາແລ້ວຊິເຊັນນະ, ບໍ່ແມ່ນນະ, ໂນ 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 ພີ່ນ້ອງ. ເຂົາເຈລະຈາກັນລ່ວງໜ້າ 1 ອາທິດແລ້ວ. ເຂົາຕຽມການເບິດແລ້ວ, ຕຽມງານເບິດແລ້ວ. ດັ່ງນັ້ນ ໃນເມື່ອວ່າຈີນພໍໃຈ, ພໍໃຈໃນວ່າໄດ້ປະໂຫຍດ ໜຶ່ງ ເອັນວີເດຍສຳຄັນ, ອາເມລິກາອະນຸຍາດໃຫ້ຂາຍໃຫ້, ແຕ່ວ່າມີຂໍ້ຈຳກັດ, ແຕ່ຢ່າງໜ້ອຍກໍໄດ້. ບໍລິສັດໃຫຍ່ໆຈະລົງທຶນຕໍ່ໄປ, ຈະຮ່ວມມືກັນແທນທີ່ເປັນສັດຕູກັນ. ໃນເມື່ອຄຳວ່າສັດຕູອອກໄປແລ້ວນີ້ນະ, ມາເປັນພາດເນີນີ້ນະ, ຈີນຕ້ອງການຢາກເປັນພາດເນີນີ້ນະ. ຄວາມສຳຄັນຂອງຈີນຄືຫຍັງ? ຢາກຄ້າ, ຢາກຂາຍ, ຢາກກິນ, ຢາກຢູ່, ຢາກມີມິດຕະພາບ, ບໍ່ຢາກເປັນສັດຕູ. ເພາະເປັນສັດຕູກັບອາເມລິກາບໍ່ໄດ້ຫຍັງ. ຄົບຮອບ 55 ປີ, ຕັ້ງແຕ່ກ່ອນຈີນກໍອຶດກໍຢາກ, ຈີນກໍຈື່ຈຳໄດ້ດີ. ຂີ້ທຸກຂີ້ຍາກ, ເຂົ້ານ້ຳຊ້ຳປາບໍ່ມີກິນ, ເທັກໂນໂລຢີບໍ່ມີ, ມີແຕ່ຂ້າແກ່ງກັນ, ມີແຕ່ຟັນກັນ, ມີແຕ່ເຂັ່ນຂ້າກັນດ້ວຍລະບອບຄອມມິວນິດຜະເດັດການ. ເຫັນບໍ່? ດ້ວຍລະບອບຜະເດັດການ. ຈີນຮູ້ດີ, ຈີນຈື່ດີ, 55 ປີຫຼັງ ຈີນບໍ່ມີຫຍັງ. ຖ້າວ່າຈີນມີວັນນີ້ ກໍຍ້ອນອາເມລິກາ. ຈີນຈຳໄດ້ດີ. Yes or no? ຕອນນັ້ນ ຕອນຈີນຢາກໄດ້ ຈີນເອົາໄມ້ຖູ່ຄີບອາຫານປ້ອນໃສ່ປາກ. ແມ່ນບໍ່? ປ້ອນໃສ່ປາກຄິດຊິງເກີ. ສະບາຍດີນ້ອງລັດດາວອນ. ດັ່ງນັ້ນຈີນຈຳໄດ້ດີ, ຄົບຮອບ 55 ປີ. ດັ່ງນັ້ນພີ່ນ້ອງໃນປັດຈຸບັນນີ້ ຈີນຮູ້ຈັກວ່າ ເຮົາມີວັນນີ້ ກໍຍ້ອນວ່າການພົວພັນທີ່ດີກັບອາເມລິກາ. ຖ້າເຮົາຈະລົ້ມຈະຈົມ, ຖ້າເຮົາຈະຕາຍອຶດຕາຍຢາກ, ບໍລິສັດເຮົາຊິຖືກປິດໄປ, ຄົນຈະຕົກທຸກໄດ້ຍາກ, ຄົນຈະບໍ່ມີງານທຳ, ກໍຍ້ອນເຮົາພົວພັນກັບອາເມລິກາບໍ່ດີ, ຄວາມສຳພັນກັບອາເມລິກາບໍ່ດີ, ເພາະເຮົາຊິລົ້ມເຂົາ. ເຮົາຊິໄປສ້າງເງິນບຣິກ, ເຮົາຊິໄປລົ້ມອາເມລິກາ ຍ້ອນໄປຟັງຄວາມຣັດເຊຍ. ທັງໆທີ່ເຮົາຈະພົວພັນການຄ້າຂາຍເລື່ອງຈ່າຍເງິນ ມາສເຕີກາດ ວີຊາ ແລະ ເທັກໂນໂລຢີຕ່າງໆ ໃຫ້ມັນສອດຄ່ອງກັນກັບອາເມລິກາ ເໝືອນດັ່ງນິ້ວໄຂວ້ກັນ ແລ້ວຈີນຈະໄດ້ປະໂຫຍດມະຫາສານ. ຈີນຄິດແລ້ວຄິດອີກ, ຖ້າໄປຜິດກັບອາເມລິກາແບບຣັດເຊຍ ກໍຊິເຫັນປູຕິນລະຕິສະຫຼອງວັນຊາດ. ຈີນເຫັນຣັດເຊຍສະຫຼອງວັນຊາດແລ້ວ ໜ້າເວທະນາ. ເຫັນໄໝ? ໜ້າເວທະນາຈິງໆ. ເພື່ອນຊີ້ຂອງສີຈິ້ນຜິງ ໂຕ ຕົກຕ່ຳໄດ້ຂະໜາດນີ້ເຫຼີ? ແລະ ວັນນີ້ ຂົວເຄີດລະຫວ່າງໄຄຣເມຍກັບຣັດເຊຍນັ້ນຖືກຖະຫຼົ່ມ. ສີຈິ້ນຜິງເຫັນພາບນັ້ນແລ້ວ, ນີ້ເຫຼືເປັນສັດຕູກັບໂລກຕາເວັນຕົກ. ຖ້າເປັນສັດຕູກັບໂລກຕາເວັນຕົກ ຄືຄວາມຫາຍະນະ. ຖ້າເປັນມິດ, ຖ້າເປັນພາດເນີ, ຖ້າເປັນຄູ່ຄ້າຂາຍ, ກໍໝາຍຄວາມວ່າຄືຄວາມຮ່ຳລວຍ, ຄືເສດຖະກິດມັ່ງມີ, ມັງກອນກໍຢູ່ລອດ. ນີ້ ມັງກອນຕ້ອງການຫຍັງ? ຕ້ອງການເພື່ອນ, ຕ້ອງການຄູ່ຄ້າ. ເຖິງຈະເປັນມັງກອນ, ກໍເປັນມັງກອນກໍຢາກມີປາກມີທ້ອງ, ມີກິນມີຢູ່. ປະຊາກອນເຍອະ, ຫຼວງຫຼາຍໄພມາກ, ຄົນເປັນຫຼາຍຮ້ອຍລ້ານ, ຫຼາຍເປັນພັນລ້ານ, 2,000 ຄື 1,500 ລ້ານ. ຖ້າບໍ່ມີກິນ, ຖ້າເສດຖະກິດຕົກຕ່ຳ, ກໍຕາຍເປັນໝື່ນເປັນແສນ. ເກີດວິກິດມາຕາຍເປັນໝື່ນເປັນແສນ, ຕົກງານເປັນຫຼາຍຮ້ອຍລ້ານ, ພາລະຍິ່ງໃຫຍ່. ດັ່ງນັ້ນ ຈີນຕ້ອງແບ່ງປະຊາກອນຕົວເອງໄປຄ້າຂາຍກັບຜູ້ອື່ນ, ໄປຢູ່ບ່ອນອື່ນ, ໄປຢູ່ບ້ານອື່ນເມືອງອື່ນ, ເພື່ອຜ່ອນເບົາຄວາມແບກພາລະໃນປະເທດຕົນເອງ. ລັດຖະບານລ້ຽງບໍ່ໄຫວ, ລັດຖະບານດູແລຍາກ. ນີ້ ແມ່ນຫຼືບໍ່ແມ່ນລະພີ່ນ້ອງ? ເບິ່ງແມ. ດັ່ງນັ້ນ ສີຈິ້ນຜິງ ຖ້າວ່າອາເມລິກາຕົກລົງຄ້າຂາຍກັນແລ້ວ, ສີຈິ້ນຜິງຍິ້ມແຍ້ມແຈ່ມໃສ ມາຢືນລໍຮັບໂດນັລ ທຣຳ ຄືຂ້າພະເຈົ້າເວົ້າມາແຫຼະ, ຍ່າງມາ ລົງມາຍ່າງໄປ. ສະບາຍດີນ້ອງທະນະພອນ. ຍ່າງມາຍ່າງໄປ ແລ້ວໄປຢືນລໍຖ້າ ຢ່າງໜ້ອຍ 5 ຫຼື 10 ນາທີ. ສີຈິ້ນຜິງໄປຢືນຕ້ອນຮັບ ລໍໂດນັລ ທຣຳບໍ່ທັນມາຮອດ, ຕ້ອງຍ່າງໄປຫາ, ເດີນຈາກນັ້ນໄປຢືນຢູ່ບ່ອນລົດຈອດພຸ້ນ. ລົງຈາກລົດມາໄດ້ຍ່າງໄປຈັບມືໂລດ. ໃຫ້ກຽດຂະໜາດນັ້ນ, ຮັບຕ້ອນຂະໜາດນັ້ນ, ກິນລ້ຽງຂະໜາດນັ້ນ. ຄົນນາຍພາສາ ຫຼື ຄົນຮັບໃຊ້ຕ້ອງເວົ້າພາສາອັງກິດເປັນທຸກຄົນ. ດັ່ງນັ້ນ ການຈັດສາກຄັ້ງນີ້ ຈີນຈັດຢ່າງໃຫຍ່ ເປັນຄັ້ງປະຫວັດສາດ. ຜູ້ໃດໄປຢ້ຽມຢາມກໍບໍ່ຄື. ອົດສະຕຣາລີໄປກໍສ່ຳນັ້ນ, ການາດາໄປກໍສ່ຳນັ້ນ, ປະເທດໃດໄປກໍສ່ຳນັ້ນ, ໃນລະດັບສ່ຳນັ້ນ. ບໍ່ເໝືອນອາເມລິກາໄປ. ອາເມລິກາໄປຈັດເອົາເດັກນ້ອຍມາຢືນ ແລະ ເຕັ້ນດອງດອງດອງ ທຸງອາເມລິກາ ແລະ ທຸງຈີນ. ເຫັນແລ້ວບໍ່? ຄົນລາວໃນປະເທດລາວເຫັນແລ້ວບໍ່? ສິ່ງທີ່ພວກເຈົ້າຊັງນັກຊັງໜາ, ເຂົາຍົວະໃຫ້ພວກເຈົ້າດ່າ, ໃຫ້ພວກເຈົ້າຊັງນັ້ນນະ. ແລ້ວຈີນເຂົາຍົກຍໍປໍປັ້ນ ໃນໜ້າການທູດແລ້ວເຂົາຍົກຍໍປໍປັ້ນ, ເຂົາຮັບຕ້ອນຢ່າງເຕັມອົກເຕັມໃຈ. ມັນແປວ່າຫຍັງ? ມັນໝາຍຄວາມວ່າຫຍັງ? ກໍມັນໝາຍຄວາມວ່າຈີນນັ້ນຍອມຮັບຄວາມຈິງ. ການຄ້າຂາຍເສດຖະກິດຕ້ອງແມ່ນກັບໂລກເສລີ, ຕ້ອງແມ່ນການເປັນປະເທດມະຫາອຳນາດ ແລະ ເປັນປະຊາທິປະໄຕ. ໃນໂລກນີ້ມັນກໍມີແຕ່ມະຫາອຳນາດດຽວ ຄືອາເມລິກາ. ອຳນາດສອງກໍແມ່ນຈີນແມ່ນ. ດຽວນີ້ຈີນແຊງຣັດເຊຍມາແລ້ວເປັນສອງ, ເປັນສອງ. ແຕ່ກໍມັນກໍບໍ່ເທົ່າກັບອາເມລິກາ. ເຫັນບໍ່? ມັນບໍ່ເທົ່າ. ເຈົ້າຊິມີລົດເປັນຫຼາຍພັນຄັນ, 8,000 ຄັນ, ກໍບໍ່ເທົ່າຄັນໜຶ່ງຂອງເຂົາ ຖ້າເຈົ້າບໍ່ມີຄຸນນະພາບ. ເຫັນບໍ່? ດັ່ງນັ້ນ ໂດນັລ ທຣຳນີ້ ຈັດການຄັ້ງນີ້, ດຽວຈະໄປເວົ້າເລື່ອງອີຣານວ່າເຂົາເວົ້າຫຍັງກັນ ແລະ ຂ້າພະເຈົ້າຈະເວົ້າເລື່ອງໄຕ້ຫວັນກ່ອນ. ຈີນກໍຢາກອ້າປາກວ່າ ເຈົ້າຢ່າຊ່ອຍໄຕ້ຫວັນເດີ້, ໃຫ້ເຈົ້າຖືວ່ານະໂຍບາຍແຜ່ນດິນດຽວ, ນະໂຍບາຍຈີນແຜ່ນດິນດຽວ, ແຕ່ສອງແບບ ສອງລະບົບ ປົກຄອງກັນໄປຢູ່, ປ່ອຍເຂົາຢູ່ແບບນັ້ນ. ຈີນບອກວ່າບໍ່ໃຫ້ອາເມລິກາຂາຍອາວຸດໃຫ້ໄຕ້ຫວັນ. ອາເມລິກາກໍຕອບຈີນຢ່າງງ່າຍໆ ການຄ້າ ການຄ້າການຂາຍ ຕາມປົກກະຕິ ຕະຫຼາດເສລີ ຈະຂາຍປະເທດໃດກໍໄດ້. ອາເມລິກາຕອບງ່າຍໆ ຂ້ອຍຈະບໍ່ໄດ້ບອກວ່າບໍ່ຂາຍປະເທດໃດ. ຖ້າປະເທດໃດແຕ່ຕ່າງໆຊື້ ຖ້າຂ້ອຍເຫັນວ່າມັນເປັນຜົນປະໂຫຍດຕໍ່ຂ້ອຍ ຂ້ອຍຂາຍ. ກໍແບບດຽວກັບຈີນ. ຈີນກໍໄປພົວພັນກັບພວກບຣິກ ພວກຫຍັງໄດ້ ຂ້ອຍກໍບໍ່ໄດ້ໄປຫ້າມເຈົ້າ. ເຈົ້າຊິໄປເອົາປະເທດຕິເບດ ຂ້ອຍກໍບໍ່ໄດ້ເວົ້າເຈົ້າ. ແຕ່ເລື່ອງໄຕ້ຫວັນນັ້ນ ເປັນນະໂຍບາຍເດີມ ຕັ້ງແຕ່ເຊັນກັນເລີ່ມຕົ້ນກໍບໍ່ໄດ້ປ່ຽນໄປໃສ. ອາເມລິກາບໍ່ໄດ້ເອົາທະຫານເຂົ້າໄປຕັ້ງຢູ່ໃນຫັ້ນ. ນີ້ເຂົາຮັກສານະໂຍບາຍເດີມ ເປັນແບບເດີມ. ດັ່ງນັ້ນຈີນ ເພື່ອບໍ່ຢາກມີບັນຫາກັບໄຕ້ຫວັນ ກໍໝາຍຄວາມວ່າເຈົ້າກໍຄ້າຂາຍພົວພັນກັນທຳມະດາ. ເຈົ້າບໍ່ຕ້ອງໄປຂູ່ເຂົາ, ເຈົ້າບໍ່ຕ້ອງເອົາເຮືອລົບໄປ, ເຈົ້າບໍ່ຕ້ອງໄປເຮັດເສິກ, ເຈົ້າບໍ່ຕ້ອງໄປໄລ່ລ່າເຂົາ, ເຈົ້າກໍບໍ່ມີບັນຫາ, ການຄ້າຂາຍກໍສະດວກ. ຄັນເຈົ້າໄປປິດລ້ອມ ອາເມລິກາກໍບໍ່ໃຫ້ຜ່ານ, ເດີນເຮືອກໍບໍ່ໃຫ້ເດີນ, ຊ່ອງແຄບກໍບໍ່ໃຫ້ໃກ້. ອັນນັ້ນກໍແປວ່າເຈົ້າໂອສຕີນ ເຈົ້າເປັນປໍລະປັກ. ກໍແມ່ນຈີນເຮັດເອງ, ບໍ່ແມ່ນອາເມລິກາເຮັດເດ້, ແມ່ນຈີນເຮັດເອງ. ທາງໄປທາງມາທີ່ເຂົາໄປມາຢູ່ເປັນຮ້ອຍຖ້ຽວພັນຖ້ຽວ ເຂົາກໍໄປຢູ່. ແຕ່ຖ້າເຈົ້າຈະໄປອັດທາງບໍ່ໃຫ້ເຂົາໄປເຂົາມາ ກໍແປວ່າເຈົ້າເຮັດເອງ. ອາເມລິກາບໍ່ໄດ້ເຮັດ. ແລະແມ່ນໃຜໄປເຮັດເກາະເຮັດດອນ ແລະໄປຕັ້ງອາວຸດໃສ່ໃນກາງເກາະກາງດອນ? ໃນເກາະປາຣາເຊວແຕ່ກ່ອນບໍ່ມີ, ມີແຕ່ດອນຊື່ໆ. ເປັນຫຍັງຈີນຈະໄປຕັ້ງເກາະໃສ່ຫັ້ນ? ນີ້ແຫຼະພີ່ນ້ອງ. ນີ້ເປັນແບບນີ້. ແລະຈີນຮູ້ຈັກວ່າອາເມລິກາມີຍີ່ປຸ່ນ ມີປະເທດນັ້ນເຫຼົ່ານັ້ນແລ້ວນະ, ຈີນເຈັບຫົວ, ຖ້າຈະເຮັດເສິກຕໍ່ໄປນີ້ກໍມີແຕ່ຈິບຫາຍ. ດັ່ງນັ້ນພວກທີ່ເຂົ້າກາງຈີນນີ້ກໍວ່າອາເມລິກາໄປຍອມ. ພວກເຈົ້າຄິດເອົາເບິ່ງ, ອາເມລິກາໄປຍອມຢູ່ບ່ອນໃດ? ເຈົ້າເບິ່ງເອົາເບິ່ງ ວ່າເຂົາໄປຍອມບ່ອນໃດ. ມັນບໍ່ເຫັນບ່ອນໃດຍອມເດ້ ຂ້າພະເຈົ້າເບິ່ງ. ມາເວົ້າເລື່ອງອີຣານບາດນີ້. ອີຣານ ອາເມລິກາເຂົາຈັດການຕາຍໄປ, ຜູ້ນຳຕາຍໄປເປັນຮ້ອຍແລ້ວ. ເຫຼືອຫຍັງ? ເຈົ້າເຫຼືອຫຍັງ? ແຕ່ເຂົາແກ່ເວລານີ້ ເຂົາແກ່ຫຍັງ? ເຂົາກໍແກ່ເວລາໃຫ້ຈີນນັ້ນແຫຼະ ພົບອຸປະສັກນັ້ນນະ. ໃຫ້ຈີນຢາກຄ້າຂາຍນຳນີ້ນະ, ຢາກເຈລະຈາ ຢາກລົມນີ້ນະ, ແມ່ນຈີນຢາກ. ອາເມລິກາເຂົາຫຼິ້ນເກມສົງຄາມນີ້ ປິດຮອມຸສ ໃຫ້ພວກອີຣານ ປິດຮອມຸສ ໃຫ້ພວກອີຣານຍິງເຮືອຈີນ. ຈີນບໍ່ມີນ້ຳມັນໄປລ້ຽງ. ຜູ້ພົບບັນຫາແມ່ນໃຜ? ຈີນ. ອາເມລິການ້ຳມັນແພງກໍຈິງ, ແຕ່ອາເມລິກາບໍ່ອຶດນ້ຳມັນເດ້. ຊື້ຈາກການາດາກໍໄດ້, ເອົາມາຈາກປະເທດໃດກໍໄດ້. ອາເມລິການ້ຳມັນບໍ່ອຶດ, ແຕ່ຈີນນີ້ແມ່ນບໍ່ມີທາງມາ. ນ້ຳມັນນີ້ມາແຕ່ປະເທດຕາເວັນອອກກາງນັ້ນ 70 ເປີເຊັນ, ມາຈາກຣັດເຊຍ 15 ເປີເຊັນ. ຣັດເຊຍກໍບໍ່ມີແລ້ວດຽວນີ້ນ້ຳມັນນະ. ນ້ຳມັນຖືກທຳລາຍໄປ ໄໝ້ໄປຫຼາຍບ່ອນແລ້ວ. ຈີນກັງວົນໃຈເລື່ອງນີ້, ດັ່ງນັ້ນຈຶ່ງຄ່ອຍແກ້ໄຂບັນຫານີ້ໃຫ້ມັນຕົກໄປຊະ. ຂ້າພະເຈົ້າວ່າເປັນທາງບວກ ພີ່ນ້ອງ, ບວກເດີ. ອັນນີ້ແມ່ນບວກ, ຂ້າພະເຈົ້າໃຫ້ບວກເດີ. ການພົບກັນກັບຈີນຄັ້ງນີ້ບວກ. ຈີນກໍຜ່ອນປົນ, ອາເມລິກາກໍຜ່ອນປົນ, ຄ້າຂາຍກັນເໝືອນເດີມ. ເລື່ອງພາສີກໍຄ່ອຍເວົ້າກັນ, ເຈລະຈາກັນ. ກໍແນ່ນອນຢູ່ແລ້ວ, ເຂົາເຮັດຢູ່ແລ້ວ ເຊເພ. ເຂົາບີບຈີນກໍຍ້ອນໃຫ້ປ່ອຍ, ບໍ່ສົນນະ, ບໍ່ແກ້ບັນຫາເລື່ອງຮອມຸສນະ. ທັງເຮັດໃສ່ຢູໂຣບພ້ອມ, ທັງເຮັດໃສ່ຈີນພ້ອມໃນຫັ້ນນະ. ອາເມລິກາເອົາເຮືອໄປຄຶງໄວ້ຊື່ໆ. ບາງຄົນວ່າ ເອີຍ ອາເມລິກາແກ້ບັນຫານີ້ບໍ່ໄດ້. ອາເມລິກາແກ້ບັນຫາ ລ້າງມືໂລດ. ຍ້າຍຖອນທະຫານກັບບ້ານແລ້ວກໍຈົບ. ອາເມລິກາ ມັນງ່າຍໆ, ລ້າງມືແບບນີ້ກໍໄດ້. ບໍ່ມີຫຍັງ, ຂ້ອຍຂ້າເຈົ້າໄດ້ແລ້ວ, ຂ້ອຍທຳລາຍປະເທດເຈົ້າແລ້ວ, ຂ້ອຍສັ່ງສອນເຈົ້າແລ້ວ. ກ່ອນຊິກັບກໍຟາດທີ່ນິວເຄລຍອີກ. ແຕ່ຂ້າພະເຈົ້າວ່າຄັ້ງນີ້ ອີຣານຕ້ອງຍອມ, ເພາະວ່າມາໂກ ຣູບິໂອສຳພາດແລ້ວວ່າ ມີທາງເລືອກດຽວ, ຄືນິວເຄລຍຕ້ອງສົ່ງໃຫ້ອາເມລິກາ ຫຼື ສົ່ງໃຫ້ຈີນ.